ພິທີເປີດບ້ານອົບຮົມການເມືອງແນວຄິດປະຈຳປີ 2026 ໃຫ້ພະນັກງານນັກຮົບທົ່ວກົມໃຫຍ່ການເມືອງກອງທັບ ແລະ ກົມກອງທີ່ຂຶ້ນກັບ ໄດ້ຈັດຂຶ້ນໃນວັນທີ 18 ພຶດສະພາ 2026 ນີ້ ໂດຍການເປັນປະທານຂອງສະຫາຍພົນຕີ ແສງມະນີວອນ ຄຳມະນີ ກຳມະການຄະນະປະຈຳພັກກະຊວງ, ຮອງຫົວໜ້າກົມໃຫຍ່ການເມືອງກອງທັບ, ມີບັນດາສະຫາຍຄະນະຮັບຜິດຊອບ, ນັກວິທະຍາກອນ, ຄູອາຈານຂຶ້ນຫ້ອງ, ຄະນະພັກ, ຄະນະບັນຊາ, ພະນັກງານນັກຮົບ, ກົມ, ຫ້ອງການ, ກອງ ທີ່ຂຶ້ນກັບກົມໃຫຍ່ການເມືອງກອງທັບເຂົ້າຮ່ວມ. ສະຫາຍພັນໂທ ສອນໄຊ ອິນທະວົງ ຮອງຫົວໜ້າຫ້ອງການເມືອງ ໄດ້ຜ່ານຂໍ້ຕົກລົງວ່າດ້ວຍການແຕ່ງຕັ້ງຄະນະຮັບຜິດຊອບ ແລະ ບົດລາຍງານແຜນການກະກຽມເປີດບ້ານອົບຮົມ. ເນື້ອໃນການຮຽນການສອນໃນຄັ້ງນີ້ຈະປະກອບມີຫົກບົດ: ພື້ນຖານປັດຊະຍາມາກເລນິນ, ແນວທາງປ້ອງກັນຊາດ, ປ້ອງກັນຄວາມສະຫງົບ ແລະ ການຕອບຕ້ານຍຸດທະສາດຫັນປ່ຽນໂດຍສັນຕິ, ວຽກງານການເມືອງແນວຄິດໃນກອງທັບ, ວຽກງານພັກ, ວຽກງານການເມືອງໃນກອງທັບປະຊາຊົນລາວ, ການປັບປຸງຄຸນທາດການເມືອງ, ຄຸນສົມບັດສິນທຳປະຕິວັດ ແລະ ເຈັດລະບອບ 18 ວຽກໃນກອງທັບ, ໂດຍຈະແບ່ງອອກເປັນສາມຊຸດຄື ອົບຮົມໃຫ້ພະນັກງານນັກຮົບບັນດາກົມ, ຫ້ອງການ ແລະ ກອງຈຳນວນໜຶ່ງ, ຂອບເຂດອ້ອມຂ້າງກົມໃຫຍ່ການເມືອງກອງທັບມີ 25 ພາກສ່ວນ, ຈຳນວນພົນ 900 ສະຫາຍ ຢູ່ອົງການກົມໃຫຍ່ການເມືອງກອງທັບ. ຊຸດທີສາມ ແນະນຳໃຫ້ຄະນະພັກ, ຄະນະບັນຊາ ຈັດຕັ້ງອົບຮົມໃຫ້ພະນັກງານນັກຮົບຢູ່ບັນດາກົມກອງ 17 ກົມກອງ. ສຳລັບຊຸດທີໜຶ່ງ ອົບຮົມໃຫ້ຄະນະພັກ, ຄະນະບັນຊາ, ຫົວໜ້າ ແລະ ຮອງພະແນກ. ຊຸດທີສອງ ອົບຮົມໃຫ້ພະນັກງານນັກຮົບບັນດາກົມ, ຫ້ອງການ ແລະ ກອງຈຳນວນໜຶ່ງ. ສະຫາຍພົນຕີ ແສງມະນີວອນ ຄຳມະນີ ໄດ້ມີຄຳເຫັນກ່າວເປີດການຝຶກອົບຮົມ, ຮຽກຮ້ອງມາຍັງນັກຝຶກອົບຮົມຈົ່ງໄດ້ພ້ອມກັນເອົາໃຈໃສ່, ຕັ້ງໜ້າຝຶກຝົນຫຼໍ່ຫຼອມຕົນເອງ ເພື່ອກາຍເປັນພະນັກງານສືບທອດທີ່ມີຄຸນທາດການເມືອງໜັກແໜ້ນ.